ສະບາຍດີອີກຄັ້ງໜຶ່ງ ສະບາຍດີ ກ່ອນອື່ນກໍໄດ້ ເອົາ ມື້ນີ້ຂ້ອຍຊິມາບອກວຽກເພີ່ມເຕີມອີກ ໂດຍ ລະອັນເປັນຮາວນີ້ ພະນັກມັນແບບນີ້ ລະເອົາລູກໝູຂັດອອກ ບ່ອນໃດມັນມີດິນຖືກ ບ່ອນດຳ ບ່ອນມັນເປື້ອນນະ ໂດຍ ເປັນເສົາເປັນຫຍັງແບບນັ້ນນະ ໂອ້ ກາບເກມທີ່ປອກແລ້ວເນາະ ແມ່ນລະ ຂ້ອຍລະຊິເອົາສີເຂົ້າມາໃຫ້ທາບາດນີ້ ໃຫ້ມັນງາມ ໂດຍ ໃຫ້ມັນເຂົ້າກັບຝາເຮືອນນະ ຂ້ອຍບໍ່ໄດ້ມາເທົ່າໃດວານນີ້ບໍ ແມ່ນບໍ? ໂອ້ຍ ບໍ່ໄດ້ມາແຕ່ວານນີ້ ມື້ດຽວເທົ່າວານນີ້ແຫຼະເນາະ ມື້ດຽວແຫຼະ ໂດຍ ໂດຍ ຂ້ອຍກໍໄປແລ່ນວຽກທາງອື່ນ ໃຫ້ເບິ່ງຄລິບຂ້ອຍຢູ່ບໍ? ຄືເບິ່ງມື້ຄືນນີ້ນອນ ເອົາລະເນາະ ນ້ອງຫຼິ້ນໂທລະສັບ ອໍ ແລ້ວ ແລ້ວຕີທວນເນາະ ແລ້ວ ແລ້ວມື້ວານນີ້ ເຂົ້າບ້ານລົມທາງຂ້າງກໍແລ້ວເນາະ ໂດຍ ບ້ານຊາຍບໍ ຫຼືບ້ານລົມ? ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ ພີ່ນ້ອງເອີຍ ໂອ້ຍ ເປີດພາບຂຶ້ນເນາະ ອອກມາຈາກສະຫວັນ ຈາກໂຮງໝໍເມືອງ ໂຮງໝໍແຂວງ ພີ່ນ້ອງເອີຍ ກໍມາຢ້ຽມຢາມອັບເດດເບິ່ງເຮືອນປ້າແຕວ ໂອ້ໂຕ ພີ່ນ້ອງເອີຍ ເຂົ້າມາກໍໄດ້ ເຮືອນປ້າແຕວຕີທວນລຽບຮ້ອຍເປັນສີຟ້າ ໂອ້ໂຕ ຄັກອີ່ຫຼີອັນນີ້ ເຂົ້າທ່າເລີຍພີ່ນ້ອງເອີຍ ຂະໜາດບໍ່ທັນເຂົ້າແຜ່ນເຂົ້າຝາເດ້ນີ້ພີ່ນ້ອງເອີຍ ນີ້ລະພີ່ນ້ອງເອີຍ ເຮົາກໍໄດ້ມາເບິ່ງງານພ້ອມ ເອື້ອຍຈູລີເພິ່ນໃຫ້ມາເບິ່ງງານພີ່ນ້ອງເອີຍ ຂໍໂທດເອື້ອຍຈູລີຫຼາຍໆເດີເນາະ ກ່ອນອື່ນກໍຂໍກາບທັກທາຍສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ອັນນີ້ກໍມາຮອດຈອດເຖິງເຮືອນເອື້ອຍ ອັນ ເອີຍ ເຮືອນປ້າແຕວແລ້ວເນາະ ມາເບິ່ງງານກ່ອນພີ່ນ້ອງເອີຍ ໄມ້ເພິ່ນກໍຍັງບໍ່ໄດ້ຕອກຢູ່ ແຕ່ວ່າເຮົາມາອັບເດດເບິ່ງວ່າແລ້ວໄປຂັ້ນໃດແລ້ວ ໄປຖ່າຍເບິ່ງກ່ອນພີ່ນ້ອງເອີຍ ຝາກໍຄືເຫັນນີ້ລະ ແຕ່ວ່າຕີມຸງນະແລ້ວລະອຽດແລ້ວ ເປັນເສົາເປັນຫຍັງນີ້ເພິ່ນກໍແປງ ໜ້າຈະແປງແລ້ວເປັນບາງສ່ວນແລ້ວພີ່ນ້ອງ ເຮົາຊິໄດ້ມາບອກເພິ່ນຂັດເສົາໃຫ້ມັນສະອາດ ແລ້ວເຮົາຊິຊື້ສີເຂົ້າມາໃຫ້ທາ ເພາະວ່າຍັງຢູ່ຮ້ານຫວຽດຢູ່ ສີນະເຮົາບໍ່ໄດ້ເອົາມາ ເພາະວ່າທາງນີ້ມັນບໍ່ທັນແລ້ວ ໄດ້ເອົາມາ ຢ້ານເພິ່ນຮັກສາບໍ່ກຸ້ມ ຢ້ານມີຜູ້ຈັບຫິ້ວໄປ ມັນລະຊິເສຍຫາຍຫັ້ນນະ ມື້ໜ້າເຮົາຈັ່ງຊິເອົາເຂົ້າມາໃຫ້ ເພາະວ່າມັນຍັງບໍ່ທັນແລ້ວເດ້ ເປັນບາງອັນກໍໄດ້ ກໍເລີຍໃຫ້ເພິ່ນເຮັດທີລະອັນລະອັນເນາະ ໃຈເຢັນໆເດີເອື້ອຍຈູລີເດີເນາະ ເອົາ ຂໍໂທດເອື້ອຍຈູລີອີກຄັ້ງເນາະ ທີ່ພາໄປແລ່ນວຽກນ້ອງຕຸກຫຼາຍຈົນລືມມາເບິ່ງງານ ພີ່ນ້ອງເອີຍ ບໍ່ແມ່ນວ່າລືມດອກ ວານນີ້ມັນຄ່ຳເລີຍບໍ່ໄດ້ແວ່ ມື້ນີ້ອອກມາ ກະຊິກັບເຂົ້າໄປພຸ້ນອີກເດ້ນີ້ພີ່ນ້ອງເອີຍ ຕອນແລງກໍໄດ້ ຄ່ຳມືດພຸ້ນລະ ເພາະວ່າທາງແມ່ຂອງອັນ ນ້ອງໄຊ ແມ່ປູ່ແມ່ຍ່ານະ ຊິໃຫ້ທາງບ່າວລາວພາເພີນເພິ່ນເມືອສົ່ງວ່າຊັ້ນ ເຮືອນບ່າວລາວກັບເຮືອນແມ່ຍ່າເພິ່ນນະ ຢູ່ໃກ້ກັນຕິດກັນນັ້ນແຫຼະ ກໍເລີຍໃຫ້ຂີ່ລົດເມືອນຳບ່າວລາວພາເພີນ ເນາະ ຖ້າບ່າວລາວກັບໄປນີ້ ບ່າວລາວຍັງບໍ່ໄດ້ເມືອສົ່ງ ເຮົາກໍຊິໄດ້ເມືອສົ່ງແມ່ຍ່ານ້ອງຕຸກອີກຫັ້ນນະ ເພາະວ່າເຮົາເອົາມາມື້ເຊົ້ານີ້ ຢາກໄດ້ອັນຄົນນ້ອຍ ແລ້ວກໍເລີຍໃຫ້ເພິ່ນໄປ ແມ່ນບໍ່ຢາກໄດ້ຄົນນ້ອຍໄປ ເຮົາກໍບໍ່ໃຫ້ເພິ່ນໄປກໍໄດ້ດອກພີ່ນ້ອງເອີຍເນາະ ໄປເບິ່ງໄປຊົມກັນ ບໍ່ເວົ້າຫຼາຍຢາຍຫ່າງແລ້ວພີ່ນ້ອງເອີຍ ໂອ້ໂຕ ພີ່ນ້ອງເອີຍ ສີສົ້ມໆຢູ່ ຄັກແລ້ວ ສີນີ້ ສີເທົາ ສີຄວັນບຸລີ ອໍ ເອົ້າ ຊ່າງຕໍ່ ໄດ້ຄົນມາແຕ່ໃສມາຊ່ວຍອັນນີ້ ຮະ? ເພິ່ນຍ່າງມາຫຼິ້ນນຳ ຍ່າງມາຫຼິ້ນຊື່ບໍ່? ແມ່ນ ສະບາຍດີເດີ ອ້າວ ປ້າແຕວສະບາຍດີ ທາງນັ້ນກະ ໂອ້ ຊິໃຊ້ພະນັກ ໄມ້ມັນເບິດບໍ່? ຄືຕັດເອົາໄມ້ຂີ້ລ້າຍແທ້ນີ້ຊ່າງຕໍ່ ໄມ້ມັນເບິດແລ້ວເດ້ ໄມ້ມັນເບິດ ໂອ້ ກໍບໍ່ເປັນຫຍັງ ໄດ້ຢູ່ ອັນ ເອົາລູກໝູຂັດໆໆ ແລ້ວທາສີເນາະ ແມ່ນ ອໍ ຊິເຮັດຄັນໄດຢູ່ນີ້ບາດນີ້ ແມ່ນ ຕົວນັ້ນຕ້ອງຕັດເດ້ ຕັດແລ້ວຕົວນີ້ ມັນກໍຄັກແລ້ວບາດນີ້ເນາະ ໂດຍ ເອົ້າ ອັນເດ ໂອ້ ເປັນແຖວນີ້ເດ້ຊ່າງຕໍ່ ບໍ່ໄດ້ ແປງບໍ່ນີ້ ຫຼືແລ້ວຊ່ຳນີ້ບໍ່? ແລ້ວຊ່ຳນີ້ແຫຼະ ຍັງຊິຕອກອີກຄັນໜຶ່ງ ຍັງຊິສາມຄັນຄືກັນ. ແປງໂຟດີຟາຍໃໝ່ແລ້ວ ແຖວນີ້ຊິທາ ເອົາອອກແຫຼະ ຄືຈະເວົ້າແລ້ວ ເອົາອອກ. ທາສີໄດ້ບາດນີ້. ໂດຍ. ແລ້ວມັນກໍແດງຕ້ອງໆ ອາດຊິສະອາດຕາຜາກັນແລ້ວເນາະ. ແມ່ນ. ຄັນໄດນີ້ເດ້ ຄັນໄດກໍໄດ້ມາແລ້ວກໍເລີຍ ຕ້ອງໄດ້ຍ້າຍໄດ໋. ຍ້າຍມາເປັນທາງທີ່ ອະ ໄປ ໄປ ຂຶ້ນເບິ່ງກ່ອນພີ່ນ້ອງເອີຍ ເພາະວ່າມັນອັນຫອມ ນີ້ໃຫ້ຍ້າຍໄປທາງນັ້ນ. ນີ້ຮາວແຖວນີ້ຊິທາສີ. ວ້າໂຕ ນີ້ ຍັງຮາວຂ້າງນີ້ ແລະເສົາມັນນີ້ ຊິລົມກັບເອື້ອຍຈູລີເບິ່ງອີກເທື່ອໜຶ່ງພີ່ນ້ອງເອີຍ ວ່າຊິທາເບິດບໍ່ທາງລ່າງ. ຄັນທາເບິດລະຊິໃຫ້ເຈົ້າຂັດກ່ອນ ຊິລົມກັບເອື້ອຍຈູລີເພິ່ນກ່ອນໂຕນີ້. ແຕ່ວ່າທາງໜ້ານີ້ໃຫ້ທາເບິດ ເສົາທາງລ່າງມັນ ເສົາຕັ້ງນະ ໂຕນີ້ ເອົາລູກໝູຂັດອອກເດີ ຊ່າງຕໍ່ເດີ. ເອົາມານັ່ງກ່ອນ ນັ່ງກ່ອນ ນີ້ໆ ນັ່ງໃກ້ປ້າແຕວນີ້. ໂຕ ສະບາຍດີອີກຄັ້ງໜຶ່ງ. ສະບາຍດີ ກ່ອນອື່ນກໍໄດ້. ເອົາ ມື້ນີ້ຂ້ອຍຊິມາບອກວຽກເພີ່ມເຕີມອີກ. ໂດຍ. ລະອັນເປັນຮາວນີ້ ຜະໜັງມັນແບບນີ້ ລະເອົາລູກໝູຂັດອອກ ບ່ອນໃດມັນມີດິນຖືກ ບ່ອນດຳ ບ່ອນມັນເປື້ອນນະ. ໂດຍ. ເປັນເສົາເປັນຫຍັງແບບນັ້ນນະ. ໂອ້ ກາບເກມໄປປອກແລ້ວເນາະ. ແມ່ນລະ ຂ້ອຍລະຊິເອົາສີເຂົ້າມາໃຫ້ທາບາດນີ້ ໃຫ້ມັນງາມ ໃຫ້ມັນເຂົ້າກັບຝາເຮືອນນະ. ຂ້ອຍບໍ່ໄດ້ມາເທົ່າໃດວານນີ້ບໍ ແມ່ນບໍ? ໂອ້ຍ ວານນີ້ ວານນີ້ ມື້ດຽວເທົ່າວານນີ້ແຫຼະເນາະ. ມື້ດຽວແຫຼະ. ໂດຍ ໂດຍ. ຂ້ອຍກໍໄປແລ່ນວຽກທາງອື່ນ ໃຫ້ເບິ່ງຄລິບຂ້ອຍຢູ່ບໍ? ຄືເບິ່ງມື້ຄືນນີ້ນອນ ເອົາລະເນາະ. ນ້ອງຫຼິ້ນໂທລະສັບ. ອໍ ແລ້ວ ແລ້ວຕີທວນເນາະ. ແລ້ວ ແລ້ວວານນີ້. ເຂົ້າບ້ານລົມທາງຂ້າງກໍແລ້ວເນາະ. ໂດຍ. ບ້ານຊາຍບໍ ຫຼືບ້ານລົມ? ບ້ານລົມເນາະ. ບ້ານລົມ. ດ້ານໜ້ານີ້ເຂົາເອີ້ນບ້ານຊາຍເນາະ. ບ້ານລົມຄືກັນແຫຼະ. ບ້ານລົມໜ້າເນາະ. ແມ່ນ. ແລ້ວຂ້າງນັ້ນຍັງເຫຼືອອີກ ຂ້າງດຽວບ້ານລົມກໍບໍ່ທັນໄດ້ໃສ່. ເຮັດແລ້ວເປັນຫຼາຍອັນແລ້ວເນາະ ຂອງແນວເທົ່າແຕ່ວານນີ້ໜຶ່ງເຮີ້ຍ ບໍ່ໄດ້ມາ ມັນກໍຊ່ຳນີ້ແລ້ວເນາະ. ໂດຍ. ຄ່ອຍເຮັດໄປ. ມີແຕ່ວ່າແລ້ວແລ້ວ ພວກອັນຂັດ ພວກເສົາພວກຮາວນີ້ແລ້ວລະ ອັນ ຂ້ອຍຊິອັນນັ້ນ ຂ້ອຍຊິເອົາສີເຂົ້າມາໃຫ້ ໂທບອກຂ້ອຍ. ໂດຍ. ເພາະວ່າຄັນຊິເອົາເຂົ້າມາໂລດ ບັດຢ້ານມັນຫຼາຍຄົນເນາະ ຢ້ານໄວລຸ້ນຈັບຫຼິ້ນຈັບຫຍັງ ມັນຊິ ໂດຍ ໂດຍ ເສຍຫາຍຫັ້ນນະ ເພາະວ່າເປີດຖືກລົມແລ້ວມັນຈະກ້າມໄດ້ເນາະ. ໂດຍ. ຕຽມທາງນີ້ບໍ່ແລ້ວກໍເອົາມາຫັ້ນນະ. ໂດຍ. ຕ້ອງເປີດລະໃຫ້ທາ ເປັນອັນເຄື່ອງມືຂັດເດ້ ເປັນອັນຜອຍເປັນຫຍັງ ເຈົ້າຮູ້ຈັກຢູ່ບໍ່? ຮູ້ຢູ່ ແຕ່ວ່າ ຂ້ອຍຊິເອົາເງິນໃຫ້ໄປຊື້ນະ. ໂດຍ ໂດຍ ຮູ້ຢູ່. ມີບໍ່ລົດໄປຊື້ນະ? ມີແຫຼະ ຄັນຕອນແລງພຸ້ນແຫຼະນ້ອງເຮົາມາ. ເຈົ້າຂັດເຈົ້າຫຍັງເປັນ ໂດຍ ເຄື່ອງຂັດຫັ້ນລະຊະກ່ອນ ແຕ່ວ່າພວກແປງທາແປງຫຍັງ ຂ້ອຍຊິເອົາເຂົ້າມາພ້ອມສີ. ໂດຍ. ຕົວນັ້ນນະ. ໂດຍ ໂດຍ. ເດີ ຂ້ອຍຈ່າຍເງິນໄວ້ແລ້ວສີນະ ໜຶ່ງກະປ໋ອງ ແຕ່ວ່າຂ້ອຍຊິເອົາເຂົ້າມາ ມື້ອັນເອົາເຂົ້າມານະ ຊິເອົາເຂົ້າມາເພີ່ມອີກຈັກປ໋ອງໜຶ່ງ. ໂດຍ. ສອງປ໋ອງກ່ອນ ຫຼືຈັກປ໋ອງ ແຕ່ວ່າກະຊິພໍກະເບິ່ງດູ. ກະບໍ່ເຖິງເນາະ ກະເອົາປະມານສາມປ໋ອງພຸ້ນແຫຼະ. ສາມບໍ່? ໂດຍ ແມ່ນແຫຼະ. ຄັນສາມແລ້ວຂ້ອຍຊິເອົາເຂົ້າມາສາມຊະ. ເອົາເຂົ້າມາສາມ ສີໃໝ່ ເພາະວ່າທາເສົາທາຫຍັງແດ່ເດ້. ຂ້ອຍອາດຊິ ເສົາແຕ່ລະເສົາ ຂ້ອຍວ່າອາດຊິເພິ່ນໃຫ້ທາກໍມີເດ້ ທາງລ່າງ. ໂອ້ ເພາະວ່າທາແຕ່ຊ່ວງລ່າງນຳເນາະ. ໂດຍ. ຕົວໃນນີ້ມັນຂັງໄວ້ລະບໍ່ທາກໍໄດ້. ບໍ່ທາກໍໄດ້ ເນາະ. ໂດຍ. ຊິເສົາທາງໃນນະ ເຮັດໃຫ້ມັນງາມ ຄົນກາຍທາງ ໂອ້ ຄອຍແດງຕ້ອງເຮືອນເນາະ. ໂດຍ. ວານກໍຍັງຕີແລ້ວແລ້ວເດ້ ຜາບາດນີ້ ຄ່ອຍເຮັດໄປ ອາທິດໜຶ່ງກໍແລ້ວດອກເນາະ. ເຮົາເລີ່ມແບບບໍ່ມີວຽກ ເຮົາກໍຕີກໍໄດ້ຕິຜານີ້. ເທື່ອວ່າ ເບິ່ງ ຂ້ອຍຊິເອົາເງິນໄວ້ໃຫ້ໄປຊື້ຜອຍຂັດເດີ. ມາເອີ້ນຄ່ຳໆ ເພິ່ນ ຂ້ອຍຊິເຂົ້າມາຈອບອີກນະ ຂ້ອຍຊິມາຈອບມື້ລະໜ້ອຍ. ໂດຍ. ເພາະວ່າມາກໍມັນບໍ່ມີຫຍັງແລ້ວ ມັນກໍຄືເກົ່າຫັ້ນແຫຼະ ເພາະວ່າເຄື່ອງຂ້ອຍກໍສັ່ງໃຫ້ພໍ່ເບິດລະ ເອົາໄວ້ໄປຊື້ພອຍອັນນີ້ ເອົ້າ ຊ່າງເຕາະ ເອົາໃຫ້ເພິ່ນໄປຊື້ພອຍເປັນ ແນວຂັດເນາະ ແນວຂັດໄມ້ ແນວຂັດໄມ້ມາຂັດນະ ອີຫຍັງນະ ພອຍເຫຼັກກໍໄດ້ເນາະ ພອຍເຫຼັກຫັ້ນແຫຼະ ພອຍຂັດຂີ້ໝ້ຽງຫັ້ນນະ ກະດາດຊາຍ ມາຂັດພໍບໍ່ໃຫ້ຫວ່າງໃດມັນມີສ້ຽນກະດໍ້ນະ ພໍບໍ່ໃຫ້ລູກຕິດມືນະ. ເພາະວ່າຕະກີ້ມັນບໍ່ໄດ້ກົບເດ້ນີ້ເນາະ ບໍ່ໄດ້ກົບ ຈັກ ເຮົາເອົາຈັກສະຕິງໄປປາດ ນີ້ຊິໄວ້ແບບນີ້ເລີຍບໍ່ແປນນີ້ ໄວ້ແບບນີ້ເລີຍ ຖ້າໄວ້ແບບນີ້ແລ້ວໄປທາແລ້ວໃຫ້ມັນແດງເນາະ ທາດ້ານນະເນາະ ຕົວນີ້ກໍປ່ຽນໃໝ່ແລ້ວເນາະນີ້ ປ່ຽນໃໝ່ວານ ຄັກແລ້ວ ຕົວນັ້ນກໍປ່ຽນໃໝ່ ກໍແຂງແຮງເດ້ ເຮັດແບບນີ້ເນາະ ແຂງຫັ້ນແຫຼະ ຈະຕັດຖິ້ມເສົາເພິ່ນແນວໃດແທ້ເນາະ ໂອ້ ໂດຍ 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 ຊ່າງທໍ່ເຮັດແລ້ວບາດນີ້ ພໍ່ລຸງບໍ່ຢູ່ຈັກມື້ ບໍ່ເຫັນຈັກມື້ມາເນາະ ຢ້ານມື້ອື່ນ ຢ້ານ ມື້ອື່ນຫັ້ນແຫຼະ ເພິ່ນໄປນອນພຸ້ນບໍ່? ບໍ່ໄດ້ນອນ ຄ່ຳແລ້ວມາ ຊ່າງຕໍ່ເຮັດຜູ້ດຽວ ມັນກໍເລີຍ ໂດຍ ຊ້າແດ່ຈັກໜ້ອຍເນາະ ໂດຍ ເພິ່ນວ່າເຮັດຜູ້ດຽວກໍໄດ້ ເພິ່ນວ່າໃຫ້ເຮັດນຳ ເພິ່ນວ່າ ຢ້ານຜິດພາດ ຢ້ານຜິດພາດ ອໍ ເຮັດຜູ້ໜຶ່ງເຮັດທາງໜຶ່ງ ຜູ້ໜຶ່ງເຮັດທາງໜຶ່ງ ມັນຍາກ ເພິ່ນເຮັດຜູ້ດຽວເພິ່ນ ໂອ້ ຄັກແລ້ວເນາະ ເອົາມາສາມປ່ອງກ່ອນ ໂດຍ ໂດຍ ທາຮາວທາຫຍັງນີ້ ຕົວນັ້ນຍັງບໍ່ໄດ້ແປງຄັນໄດ ແຕ່ວ່າຈະເອົາເຮັດທາງນີ້ແລ້ວກ່ອນ ຈັ່ງຊິຍ້າຍມາເນາະ ເຮັດທາງນີ້ແລ້ວ ແລ້ວກໍ ເຮັດທາງນີ້ ເຮົາເຮັດເຮືອນມັນແລ້ວ ເຮົາຈັ່ງຍ້າຍຄັນໄດມາພີ້ເດ້ ຍ້າຍຄັນໄດມາພີ້ແລ້ວ ແມ່ປ້າກໍຊິເອົາຕູ້ລົງພຸ້ນ ຂົນລົງໝົດ ແລ້ວກໍຊິທາທາງພຸ້ນ ເຮັດທາງພຸ້ນ ບາງເທື່ອເພິ່ນບໍ່ມີວຽກ ກໍເພິ່ນແອ້ມນຳ ແອ້ມກໍຄືຊິໄວຢູ່ດອກແອ້ມ ໃຫ້ເພິ່ນທາເນາະ ໂດຍ ຄັກລະ ຊ່າງຕໍ່ຕີກັບໃຜຈະທອນວານນີ້ຈັ່ງແລ້ວຮະ ຕີກັບນ້ອງກັບອ້າຍ ອ້າຍນີ້ນະ ບໍ່ແມ່ນງ່າຍເດີ ທວານນັ້ນກໍໄດ້ເນາະ ໂດຍ ຄັນຜູ້ບໍ່ເປັນນະ ບໍ່ໄດ້ເປັນເດ້ ຕີເບິດມື້ກໍບໍ່ແລ້ວ ຫັ້ນເດ້ ພີ່ນ້ອງເອີຍ ຊ່າງຕໍ່ໄປເຮັດແຈບລະມັບ ຊ່າງກໍບໍ່ອັນພາຝົນເນາະ ບໍ່ພາບໍ່ ເຈົ້າວ່າບາດນີ້ ບໍ່ພາແລ້ວ ຄັກກວ່າຮອດໄມ້ເຊີລະ ແມ່ນ ມັນຄັກ ມັນແໜ້ນເນາະ ລົມມາກໍບໍ່ຢ້ານບໍ່? ບໍ່ຢ້ານດອກ ມັນຕີແໜ້ນເດ້ ເຮົາຫຍິບແໜ້ນລຽບຮ້ອຍເນາະ ຄັກແລ້ວຊ່າງຕໍ່ໄອ້ບາດນີ້ ຂອງແນວງານອັນແກ້ຊື່ໆເນາະ ແມ່ນ ງານແກ້ ມັນເປັນງານແກ້ເດ້ ເຮືອນເກົ່າ ໂມດີຟາຍໃໝ່ ມັນລະເຮັດໃຫ້ມັນງາມ ເຮັດໄດ້ສ່ຳນີ້ກໍຖືວ່າສຸດຍອດຄົນແລ້ວ ໂດຍ ເນາະ ໂດຍ ເກັ່ງໆໆ ຊ່າງຕໍ່ນີ້ ຂ້ອຍກໍຢາກເບິ່ງແລ້ວ ເບິ່ງບໍ່ໄດ້ຊິແລ້ວເນາະ ຢາກເຫັນນະວ່າມັນຊິອອກມາເປັນງາມສ່ຳໃດຫັ້ນນະ ຕີຝານີ້ຄືຊິບໍ່ດົນດອກເນາະ ກໍບໍ່ດົນດອກ ສອງມື້ເນາະ ສາມພຸ້ນແຫຼະ ສາມບໍ່ ສາມພຸ້ນແຫຼະ ຢ້ຽນສາມພຸ້ນແຫຼະ ຢູ່ໄດ້ສາມມື້ ແລ້ວຕອນນີ້ນະ ເຈົ້າເລີ່ມເຮັດຫຍັງມານີ້ນະ? ເຮັດຕົວນີ້ ເຮັດຄັນໄດ ແມ່ນ ເຮັດຕົວນີ້ແຫຼະ ກະ ຕຽມຍ້າຍຄັນໄດ ແມ່ນ ເຮົາວ່າບາງເທື່ອເຮົາຢາກຕີຝາໄປນຳບໍ່ ກໍໄດ້ວ່ານະ ຢ່າ ໂອ້ຍ ເຮັດທີລະອັນ ທີລະອັນບໍ່? ແມ່ນ ໄດ້ເຮັດຕົວໃດແລ້ວເຮັດຕົວນັ້ນໃຫ້ມັນແລ້ວກ່ອນ ເຮັດກະໂຍກກະເຍກ ພໍດີມັນຊິບໍ່ແລ້ວຈັກອັນ ເຮົາວ່າຊິຕີຄັນໄດແລ້ວກໍແອ້ມຕົວນີ້ແລ້ວນີ້ ຕົວເທິງນີ້ແຫຼະ ກັນຝົນຟ້າໃຫ້ມັນແລ້ວເປັນຊິ້ນໄປເດ້ ເຮັດຄັນໄດ ໂດຍ ໃຫ້ມັນແລ້ວແລ້ວເອົາສີມາທາຄັນໄດເດ້ ໂດຍ ເນາະ ໂດຍ ທາຄັນໄດແລ້ວກໍທາຮາວໃຫ້ມັນແດງ ເປັນເຮືອນໃໝ່ເລີຍນະ ໂດຍ ເນາະ ໃຫ້ມັນງາມເລີຍເນາະ ແມ່ນ ນະ ດີໃຈນຳ ໄດ້ສ່ຳນີ້ກໍເນາະ ປ້າແຕວເນາະ ໂອ້ຍ ສາທຸແລ້ວ ຂໍບຸນຄ້ຳ ວານນີ້ກໍບໍ່ໄດ້ມາ ເປັນຮົ່ມໂພຮົ່ມໄຮໃຫ້ແມ່ປ້າກັບແມ່ປ້າ ຍົກໃສ່ເກົ້າເຕົ້າໃສ່ຫົວ ສາທຸ. ມາຈົບຄລິບກ່ອນ ຂ້ອຍຊິໃຫ້ເຈົ້າອັນໃຫ້ພອນເພິ່ນ. ໂດຍ. ຂ້ອຍບໍ່ໄດ້ມາວານນີ້ ເພິ່ນວ່າ ໂອ້ຍ ໄປສາຍ ຄືບໍ່ໄປເບິ່ງງານ ເພິ່ນວ່າ ຮອດໃສແລ້ວ. ໂດຍ. ຂ້ອຍເປັນຍັງຢູ່ໂຮງໝໍເພິ່ນກະ ໂດຍ ຂໍໂທດເອື້ອຍຈູລີຫຼາຍໆ ອັນນີ້ກໍໄດ້ ເຮົາກໍບອກພ້າວຢູ່. ໂດຍ. ມື້ນີ້ອອກມາກໍກັບບ່າວໂອລິ ບ່າວຈ້ອຍ ບ່າວວຽງ ສີ່ຄົນ. ບ່າວແພດລະເພິ່ນຄາເຮັດເຮືອນເພິ່ນ. ໂອ້ ໂອ້ ເພິ່ນເຮັດເຮືອນເນາະ. ແມ່ນໆໆ ໂອ້ ຄຸມງານເຮັດເຮືອນເພິ່ນຫັ້ນແຫຼະ. ເປັນໃດ ກິນເຂົ້າກິນນ້ຳກັນຍັງມື້ນີ້? ເຮົາກິນແລ້ວ ພະເຈົ້ານະ ກິນຂົ້ວຫວານ. ມີແຕ່ວ່າຊິຈົບຄລິບແລ້ວໄດ໋ ປ້າແຕວເອີຍ ແລ້ວໃຫ້ເຈົ້ານີ້ໃຫ້ພອນອອກຈາກໃຈ. ໂດຍ ໂດຍ ໃຫ້ພອນເພິ່ນອີກຄັ້ງໜຶ່ງ. ອ້າວ ສາທຸເດີ ເຈ້ເອີຍ ມາສ້າງມາສາໃຫ້ແມ່ປ້າແປງເຮືອນແປງຊານ ຕົກແຕ່ງແສງຍ້ອມໃຫ້ແມ່ປ້າ ກໍຈະມັນຈົບມັນງາມແລ້ວ. ຂໍໃຫ້ບຸນຄ້ຳນຳຊູເຈ້ເດີ ຂໍໃຫ້ເຈ້ຢູ່ດີມີແຮງ ເປັນຮົ່ມໂພຮົ່ມໄຮໃຫ້ແມ່ປ້າ ກໍແມ່ປ້າຍົກໃສ່ເກົ້າເທົ້າໃສ່ຫົວ ບຸນຄຸນອັນນີ້ຫຼວງ ຫຼວງຫຼາຍພາຍມາກ ແມ່ປ້າກໍບໍ່ມີສິ່ງໃດຕອບແທນ. ຂໍໃຫ້ສິ່ງສັກສິດທັງຫຼາຍຄຸ້ມຄອງເຈ້ເດີ ໃຫ້ຊ່ອຍໃຫ້ຊູ ເງິນໄຫຼນອງທອງໄຫຼມາ ເງິນໂດລາໄຫຼເຂົ້າໃຫ້ເຈ້ເດີ. ສາ ທຸ ສາທຸ. ເອົານົບເອົາເດີເອື້ອຍເດີ ໃຫ້ເອື້ອຍສຸກກາຍສະບາຍໃຈ ຢູ່ດີມີແຮງ. ເອົາ ມີແຕ່ວ່າແນວນັ້ນລະ ຊ່າງຕໍເອີຍ. ໂດຍ ໂດຍ ມີຫຍັງກໍເຮັດໄປ ບາດນີ້ຄ່ອຍເຮັດໄປ ໃຫ້ມັນງາມ ໃຫ້ມັນພຽນແຫຼະ. ແລ້ວເຈົ້າຊິໂປຣໄຟລ໌ແບບໃດ ທາງຄັນໄດນີ້ ຊິໄວ້ແບບນີ້ບໍ່ນີ້ນະ? ຮະ? ກັນ ເອົາໄມ້ແປ້ນອອກ ແລ້ວກໍເຮັດລາຍຄືກັນນີ້ແຫຼະ. ຊິເອົາອອກບໍ່? ເອົາອອກໝົດແລ້ວ ໄມ້ແປ້ນນີ້ ເອົາອອກໝົດ. ອັນນີ້ເພາະວ່າຢາກໃຫ້ເຮັດຮາວເດ້ບ່ອນນີ້ເນາະ. ໂດຍ ອັນນີ້ກໍເອົາອອກໝົດ ເຮັດຮາວມັນຄືກັນນີ້ ເອົາອອກ ອັນນີ້ອອກ ເຮັດຮາວໄລ່ໝົດຄືກັນນີ້ ໄລ່ມາໝົດນີ້. ມັນຈັ່ງຊິດູດີ ບໍ່ແມ່ນຫຍັງດອກ ໃຫ້ມັນເອິງຕຶງໂລດນະ ເຮືອນເຈົ້າຫະ. ເສົາແຕ່ລະເສົາໄດ້ຕໍ່ເບິດອັນນີ້ເນາະ. ຕໍ່ເບິດ ກໍມັນຊິຍາກນີ້ ຕໍ່ມັນບໍ່ຕົ້ນນະ. ເອີ ຕໍ່ມັນບໍ່ຕົ້ນ. ເຈົ້າຢຽບເອງບໍ່ລົບນະ? ເຮົາເຮັດເອງ. ຢຽບມັນຫັກງໍຈັກໜ້ອຍເນາະ. ແມ່ນ. ເອີ ກັນຝົນແບບນີ້ແຫຼະ ຄັກແໜ້ນ. ຫວ່າງນີ້ຄັນຕີໃສ່ມັນຊິມືດຄັກເນາະ. ບັດທາງນີ້ແລ້ວຈັ່ງວ່າກັນເລື່ອງຮາວ ບັດເຮັດແລ້ວເບິດຄູ່ອັນຄູ່ຢ່າງກ່ອນ. ໂດຍ ເນາະ. ໂອເຄ ປ້າແຕວເອີຍ ແນວນັ້ນລະ. ໂດຍ ໂດຍ. ເອົ້າ ພີ່ນ້ອງເອີຍ ຄລິບນີ້ກໍໄດ້ມາອັບເດດເບິ່ງງານ ກະເພິ່ນກະຍັງບໍ່ແລ້ວ ພີ່ນ້ອງເອີຍ. ເຫັນຊ່ຳນີ້ລະ ຕີທວນແລ້ວມື້ວານນີ້ ແລ້ວເຮົາຊິຊື້ສີເຂົ້າມາໃຫ້ເພິ່ນທາສີ. ມີແຕ່ວ່າບອກຊ່າງຕໍ່ເພິ່ນກັນຫຼາຍຄົນລະ ໃຫ້ຜູ້ໜຶ່ງຂັດເສົາ ຫັ້ນເດ ໜ້າເສົາເຮືອນນີ້ ແລ້ວເອົາສີມາທາໃຫ້ມັນເຂົ້າກັບຝາເຮືອນບາດນີ້. ໂອ້ ຊິເບິດຫຼາຍເຕີບເດີອັນນີ້ເນາະ. ແມ່ນ. ຫຼາຍເສົາແທ້ອັນນີ້. ເຮົາກໍທາແຕ່ເສົາເຮືອນໃຫຍ່ແຫຼະ ຕົວນັ້ນກໍບໍ່ທາແລ້ວເນາະ. ແມ່ນ. ທາເອົາແຕ່ບ່ອນອັນເສົາອັນຫວ່າງຊິໃຊ້ຝານີ້ນະ. ໂດຍ ໂດຍ ທາແຕ່ເຮືອນໃຫຍ່ນີ້ແຫຼະ. ແມ່ນໆ ທາແຕ່ເຮືອນໃຫຍ່ນີ້ແຫຼະ ເສົາໄມ້ແດງໄມ້ແຖວນີ້ ຮາວນີ້ເນາະ. ໂດຍ ຍາກ ເພາະມັນຫຼາຍຄົນ ໃຫ້ເຂົາຊ່ອຍ ລູກຫຼານຊ່ອຍ. ເອົາ ພີ່ນ້ອງເອີຍ ຄລິບນີ້ກໍໄດ້ ໂອເຄເດີ ບາດນີ້ ຄລິບໜ້າຈັ່ງພົບພໍ້ກັນໃໝ່. ເພິ່ນກະຊ່າງຕໍ່ກະເຮັດບໍ່ໄດ້ຫຼາຍຄົນນະ. ຈົບຄລິບສ່ຳນີ້ຊະກ່ອນເດີ ບາດມື້ໜ້າຊິມາອັບເດດໃໝ່ ພີ່ນ້ອງເອີຍ. ງານມັນຊິອອກມາຈັ່ງໃດກໍໄດ້ເນາະ. ສະບາຍດີເດີ ສະບາຍດີ. ເອົ້າ ໄປບາດນີ້ ພໍແລ້ວ. ແມ່ນ. ຖືວ່າ ໄດ້ລົງໄປພຸ້ນເນາະ. ແມ່ນ ເຮົາກໍ ມັນຊິຄ່ຳເດ້ ມັນຊິຄ່ຳ ເພາະວ່າລົດຈັກຈຸມເຮົານະປະໄວ້ພຸ້ນ ແລ້ວເພິ່ນຕ້ອງກັບໄປສົ່ງເຮົາຢູ່ໂຮງໝໍແຂວງພຸ້ນອີກ. ພາຄົນໄປໃສ່ເລືອດ. ເດ້ ຊິເອົາສີແບບນີ້ລະພີ່ນ້ອງເອີຍ ເອົາສີແບບຮາວເຮືອນປ້າວອນນີ້ແຫຼະ. ນັ້ນເດ້ ມັນສີແດງຕ້ອງໆແບບນີ້ແຫຼະ. ມີວຽກທາງນັ້ນແດ່ນະ ວຽກແບບວ່າມັນ ວຽກດ່ວນ ວຽກຈຳເປັນນະ. ເຮົາຊິເຮັດແບບນີ້ແຫຼະ. ກະໂອເຄ ຄລິບນີ້ກະຊິໄດ້ຂໍຈົບຄລິບລົງພຽງເທົ່ານີ້ສາກ່ອນເດີເນາະ. ຜິດພາດປະການໃດກະຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເນາະ. ທາງເຮົາກະຊິໄດ້ກັບເຂົ້າໄປໂຮງໝໍເມືອງ ໂຮງໝໍແຂວງຄືເກົ່າບາດນີ້ເນາະ ໄປສົ່ງທີມງານເນາະ ເພາະວ່າທີມງານເພິ່ນລົດຈັກປະໄວ້ຢູ່ນັ້ນເນາະ. ທາງບ່າວວັດເອງກະຈັ່ງໃດກະຂໍຂອບບຸນຂອບຄຸນຂອງມົບຂອບໃຈເອື້ອຍຈູລີຫຼາຍໆເນາະ ທີ່ມອບພາລະກິດໜ້າທີ່ເປັນສະພານບຸນນີ້ໃຫ້ທາງບ່າວບອດໄດ້ດູແລພີ່ນ້ອງ. ບ່າວບອດກະຊິຕັ້ງໃຈດູແລໃຫ້ສົມກັບທີ່ເພິ່ນໄວ້ວາງໃຈເນາະພີ່ນ້ອງ. ເພາະວ່າເຮົາກະຊິຄ່ອຍອັບເດດງານໄປເລື້ອຍໆພີ່ນ້ອງເອີຍເນາະ. ວານນີ້ເຮົາບໍ່ໄດ້ມາ ຄາໄປອັນນັ້ນລະ ບາດນີ້ເຮົາເລີຍແລ່ນມາເບິ່ງເນາະພີ່ນ້ອງ. ດີໃຈລະບາດນີ້ ມາເຫັນກະແລ້ວເປັນບາງສ່ວນແລ້ວ ຕີທວນຕີຫຍັງກະແລ້ວແລ້ວຫັ້ນນະເນາະ. ຍັງແຕ່ຕີຝາ ແລ້ວກະທາສີຮາວ ຖ້າເບິ່ງກ່ອນຕອນຕໍ່ໄປຊິເປັນຈັ່ງໃດກະໄດ້ ແລ້ວກະມີທັງຕິດບານ ທາສີບານ ແລ້ວບັດແລ້ວກ່ອນພຸ້ນແລ້ວນະ ບັດຕິດແລ້ວຈັ່ງທາພີ່ນ້ອງເອີຍເນາະ. ເອົາ ໂອເຄພີ່ນ້ອງ ບາຍບາຍ ຄລິບໜ້າພົບພໍ້ກັນເດີ.